ສະບາຍດີທຸກຄົນ, ມີຄົນຄິດຮອດກັນຢູ່ບໍ່ນໍ? ເຊິ່ງໃນອາທິດນີ້ທີມງານຂອງພວກເຮົາ ຫຼືວ່າທີມ Fight for Dream ກໍໄດ້ລົງໄປປະຕິບັດກິດຈະກຳຢູ່ທີ່ບ້ານທ່າພະ ເມືອງຫາດຊາຍຟອງ. ໃນອາທິດນີ້ ພວກເຮົາຈະມາໃນຫົວຂໍ້ການປະດິດເປເປີມາເຊນັ້ນເອງ. ເຊິ່ງບັນຍາກາດຈະເປັນແນວໃດ, ຈະມ່ວນສ່ຳໃດ, ໄປຕິດຕາມ ແລະ ຮັບຊົມຮັບຟັງພ້ອມໆກັນເລີຍ, ໄປ! ແລະ ພິເສດໄປກວ່ານັ້ນກໍຄືນ້ອງໆທາງບ້ານທ່າພະເນາະ ບໍ່ເຄີຍໄດ້ເຮັດກິດຈະກຳແບບນີ້ມາກ່ອນ, ກໍເລີຍເຮັດໃຫ້ບັນຍາກາດ ຫຼືວ່າເຮັດໃຫ້ນ້ອງໆທຸກຄົນທີ່ເຂົ້າຮ່ວມກິດຈະກຳຂອງພວກເຮົາເນາະ ເຕັມໄປດ້ວຍຄວາມມ່ວນຊື່ນ ແລະ ກໍຄວາມຕັ້ງໃຈທີ່ວ່າເຮັດກິດຈະກຳຂອງພວກເຮົາ. ເຊິ່ງທາງທີມງານຂອງພວກເຮົາກໍຮູ້ສຶກພູມໃຈ ແລະ ດີໃຈຫຼາຍທີ່ວ່ານ້ອງໆສົນໃຈກິດຈະກຳຂອງເຮົາອີ່ຫຼີ ແລະ ກໍຕັ້ງໃຈເຮັດອີ່ຫຼີ. ແມ່ນວ່າສອງມືນີ້ເຈ້ຍເຮົາ ມັນເປັນເຈ້ຍປະເພດໃດ ປະເພດແບບແຂງບໍ່ ຫຼືວ່າແບບເປັນເຈ້ຍມັນຊິກິນອີ່ຫຍັງຊີ້ ເຮົາກໍແບບເບິ່ງຕາມເນື້ອເຈ້ຍຂອງເຮົາ. ຖ້າເຈ້ຍເຮົາແຂງ ມັນກໍຈະແຊ່ໄດ້ດົນ. ແລ້ວເຮົາຊິຮູ້ຈັ່ງໃດວ່າມັນອ່ອນ? ເຮົາຕ້ອງຈັບເບິ່ງ ຈັບເບິ່ງ ຕ້ອງຈັບເບິ່ງແມ່ນວ່າມັນອ່ອນແລ້ວບໍ່. ມີຕົວຢ່າງໃຫ້ເບິ່ງບໍ່? ມີ ເບິ່ງຂັ້ນຕອນຕໍ່ໄປເນາະ. ໂດຍ ຫຼັງຈາກທຸກຄົນຮູ້ແລ້ວວ່າມັນມີຫົກຂັ້ນຕອນ ຕໍ່ໄປແມ່ນເອື້ອຍຈະນຳພາເຮັດໄປເທື່ອລະຂັ້ນຕອນເນາະ. ມື້ນີ້ເຮົາຈະໄປເຮັດນຳກັນ. ຂັ້ນຕອນທີໜຶ່ງກໍຄືຂັ້ນຕອນການຈີກເຈ້ຍ. ເຢ້ ເຮົາມາຈີກເຈ້ຍນຳກັນ. ແລະ ອີກຢ່າງໜຶ່ງທີ່ສຳຄັນກໍຄື ໃນອາທິດນີ້ໄດ້ມີຜູ້ຕິດຕາມ ໄດ້ລົງໄປຕິດຕາມການເຮັດກິດຈະກຳຂອງພວກເຮົານຳ. ນີ້ກໍແມ່ນຜົນງານທີ່ວ່ານ້ອງໆເຮັດຂຶ້ນມາເອງເນາະ, ເຊິ່ງນ້ອງໆກໍຮູ້ສຶກພູມໃຈຫຼາຍທີ່ວ່າໄດ້ລົງມືເຮັດເອງ. ມາຮອດນີ້ກິດຈະກຳຂອງພວກເຮົາກໍຈົບລົງໄປແລ້ວສຳລັບຄັ້ງທີ 5. ຄັ້ງຕໍ່ໄປຈະມ່ວນສ່ຳໃດ ຫຼືວ່າຈະມາໃນຫົວຂໍ້ໃດ ຢ່າລືມຕິດຕາມກັນເດີທຸກຄົນ. ລາໄປກ່ອນ, ບາຍບາຍ.